ມື້ 500,000 ບໍ່? ໂອ້ ດີໃຈແລ້ວ ບຸກເລີຍນີ້. ໂອ້ ຄັກໆໆ ໂອ້ ນ້ອງພັດໄຊເພິ່ນເອົາການເອົາງານແລ້ວບັດນີ້ພີ່ນ້ອງເອີຍ. ໂອ້ ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ເອົາ ເປີດພາບວັນນີ້ກະພີ່ນ້ອງເອີຍເນາະ ກະພໍດີເພິ່ນເທຄານແລ້ວພີ່ນ້ອງເອີຍເນາະ ເພິ່ນດຳເນີນເທຄານ ແລ້ວກະເພິ່ນສົມປູນຕໍ່ອີກ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ມື້ລະ 500,000 ບໍ່ ກຳມະກອນ? ຄືເອົາແພງແທ້? ຮະ? ຄືເອົາແພງ? ກຳມະກອນມື້ 500,000 ມື້ 500,000 ບໍ່? ໂອ້ ດີໃຈແລ້ວ ບຸກເລີຍນີ້. ໜ້າສ້າງເລີຍ ມື້ລະແສນ. ໂອ້ ຄັກໆໆ ໂອ້ ນ້ອງພັດໄຊເພິ່ນເອົາການເອົາງານແລ້ວບັດນີ້ພີ່ນ້ອງເອີຍ. ໂອ້ ເອົາ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນຄືເກົ່າພີ່ນ້ອງເອີຍເນາະ. ໂທ້ ຄັກແຫຼະພີ່ນ້ອງເອີຍ. ເອົາ ຍັງບໍ່ພໍເນາະ ເທມາຮອດພີ້ແຫຼະ. ໃສ່ເລີຍບາດນີ້ ໂທ້ ຄັກແຫຼະ. ມື້ອື່ນນີ້ດຳເນີນການກໍ່ເລີຍເນາະ ບາດນີ້. ໂດຍ ຮ່ວມດ້ວຍຊ່ວຍກັນເນາະ ຄົນລະໄມ້ລະມື ຊ່ວຍກັນ ຊ່ວຍກັນ. ເຮັດກໍເມື່ອຍອີ່ຫຼີ. ໂດຍ ໂອ້ຍ ໂດຍ ສະບາຍດີ. ໂອ້ຍ ເອົາການເອົາງານເນາະ. ຄັກແທ້ແຈວນີ້ເນາະ ຊ່ອຍເພິ່ນໃຫ້ມັນແລ້ວໄວໆ. ບາງເທື່ອແລ້ວງານນີ້ ບາງເທື່ອຊ່າງໃຈດີ ມີໂບນັດ. ມີໂບນັດໃຫ້ເນາະ. ໂອ້ ຄັນຊັ້ນລະກະ ອ້າຍກະຊິຖ້າຮັບເດ້ເອີຍ ຖ້າຮັບໂບນັດນຳເຈົ້າເດ້. ບໍ່ເອົາຫຼາຍ ເອົາຄ່າລົດລົງເມືອນີ້ແຫຼະ. ບໍ່ຫຼາຍເນາະ ເອົາຄ່າຫ້ອງແຕ່ລະມື້ກໍພໍ. ໂດຍ ເອົາຄ່າຫ້ອງເນາະ ຄ່າຫ້ອງກະມື້ລະ 200,000 ແລ້ວ. ຮະ? ໄດ້ ໄດ້. ບໍ່ຮອດດອກ ມື້ 500,000 ມື້ 200,000 ກໍຊິເຮັດຢູ່. ນີ້ຫັ້ນນາ ບັດຊິເວົ້າ ຄ່າຊ່າງ ເອົາມື້ 200,000 ເດີ ບໍ່ໄດ້ຄ່າຫ້ອງ. ຕັດເດີວ່າ ຮະ? ທີ່ໄດ້ຂອງຕັດໄປຈັກ ມື້ 200,000 ແຕ່ວ່າສອງມື້ກໍ 200,000 ເດ້. ສອງມື້ກໍ 200,000. ໂອ້ຍ ເຮົາເຮັດມື້ດຽວເຮົາ. ອັນນີ້ເຮົານີ້ ໂດຍ ໂດຍ ແບບມາເຂົ້າມາໃນ ຂ້າງໃນວະ. ໄປເດີ ຈະມາເອົາເມຍ ຂີ້ຄ້ານຈ້າງ ຊ່າງເຮັດບໍ່ງາມເຮັດເອງ. ແມ່ນບໍ່? ພໍເປັນຢູ່ນີ້ກໍ ພໍ່ກໍເປັນຊ່າງຢູ່ ຢ້ານແຕ່ບໍ່ມີເງິນເຮັດ. ຄັນຈ້າງຊ່າງ ຈ້າງຊ່າງ ຄັນຊິຕົວະ ບໍ່ຕ້ອງຕົວະ ເຮົາກໍເຄີຍເຮັດແຫຼະ. ແມ່ນ ພໍໄປພໍມາຢູ່ ໄດ້ຊັ້ນຊະ. ໄປເພິ່ນຕົວະໄປກ່ອນ ຕົວະໂລດ ເພິ່ນບໍ່ຢ້ານບາບ ໄດ້ບາບ. ຕົວະບໍ່ໄດ້ໄດ໋ ຄັນຊ່າງທຸໆໄທໆນີ້ເນາະ ບາງຄົນກໍເຊື່ອອີກໄດ໋ ເພາະວ່າຜູ້ເຮັດບໍ່ເປັນ ມັນຈະເວົ້າເປັນກໍມີໄດ໋ ເລື່ອງອອກແບບແບບນີ້ແບບນັ້ນນະ ແຕ່ວ່າລົງເຮັດຕົວຈິງບໍ່ໄດ້. ມັນບໍ່ຕ່ຳໂພດ. ບໍ່ ພໍດີ. ຫອບແລ້ວນີ້ພີ່ນ້ອງ ໄດ້ແລ້ວ ໄດ້ແລ້ວ ເອົາໃຫ້ເບິດນີ້ຊະ. ໂອ້ຍ. ແຂງແຮງ ແຂງແຮງ. ເຂັ້ມແຂງ ເຂັ້ມແຂງບໍ່? ໂດຍ. ເກືອສັດກັບມອງ ເກືອສັດກັບມອງນັ້ນແຫຼະນີ້. ຄືໄດ້ຮັບເງິນຕາພອນ ພໍໄດ້ອັນເງິນມາແຕ່ງເມຍ ຫາເງິນແຕ່ງເມຍ ຫາເງິນແຕ່ງເມຍ. ມາຕົວເອງເກົ່າບໍ່? ໄດ້ ໄດ້ ໄດ້. ເຮົາດູມັນອັນນີ້ ບາງທີມາເມຍເພິ່ນມາແຕ່ງເຮົາກໍໄດ້. ເມຍມາແຕ່ງເອົາບໍ່? ຄັກແລ້ວເວີຍ. ໂອ້ ຄັກເລີຍ. ບໍ່ເອົາໄດ໋ ບໍ່ເອົາ ຮັກດຽວໃຈດຽວ. ດີແລ້ວ ເອົາທາງ ບໍ່ມີແຕ່ເງິນແຕ່ງ ຕ້ອງການແຕ່ເງິນ ຕ້ອງການແຕ່ເງິນແຕ່ງກໍດີ. ເມຍລະມີແລ້ວ ແຕ່ບໍ່ມີເງິນແຕ່ງ ແຕ່ບໍ່ມີເງິນແຕ່ງ ຍັງທໍ່ເງິນເນາະ. ແມ່ນ. ໂອ້ ເລິກກວ່າຕົວນີ້ເນາະ. ແມ່ນ ປະມານ 40 ເຊັນ. ຂຸດລົງບໍ່ນີ້? ບໍ່ ມັນ ດິນມັນຕ່ຳ. ຕ່ຳ ກໍເລີຍເອົາລະດັບ ດິນຕ່ຳເນາະ. ເທິງມາລະດິນມັນຄື ເລິກແຮ່ງດີແລ້ວມັນຈຶ່ງແໜ້ນຄັກ. ແມ່ນ. ເພາະວ່າມັນກະລະດັບຂອງມັນເດ້. ຄົນລະໄມ້ລະມືກໍແລ້ວໄວ້ເນາະ. ແມ່ນ. ໂອ້ຍ ມັນມັກຄຽດແທ້ ແບບນີ້ແຫຼະ ຄືວ່າເນາະ ເມື່ອລຳດຽວລຳ ໃຫ້ມັນພ້ອມກັນນະ ກໍແມ່ນ. ໃຫ້ເພື່ອເຮັດປານໃດມັນກໍແລ້ວ ເນາະ. ແລ້ວກໍເມື່ອຍອີກ ຫຼາຍມື້ອີກ ຂີ້ຄ້ານ ມື້ຫຼາຍມື້. ເພາະວ່າຫຼາຍຄົນເຮັດໜ້ອຍໆ ນີ້ມີແຮງເດ້ ມັນໄດ້ໄວ. ໂອເຄ ຊ່ອຍກັນເນາະ ເຮັດຫຍັງກໍໄດ້ແລ້ວໄວ. ຢ່າລືມເອົາເງິນໃຫ້ເຂົາຜູ້ລະ 200,000 ເດ້. ເອີ ຄ່າຫ້ອງໄດ໋. ແບ່ງເຄິ່ງເດີ ໄປແຕ່ງເມຍ ກໍ ແບ່ງເຄິ່ງຄ່າສ້າງເລີຍ. ເອີ ບໍ່ ບັດແຕ່ງເມຍ ບັດຊິແຕ່ງເມຍຈຶ່ງຊິໃຫ້ ອັນນີ້ຕິດໜີ້ກ່ອນ. ຖ້າຊິແຕ່ງເມຍຈັ່ງຊິໃຫ້. ເອີ ຕິດໂທມາໂລດ. ແຕ່ວ່າໄປສອງມື້ນະ ສອງມື້ ມື້ 200,000 ແຕ່ຈະໃຫ້ 200,000 ເນາະ ຮູ້ທາງມາແລ້ວເດ້. ບໍ່ຕອບຕິ. ໂອ້ ໂອ້ຍເນາະ ເກືອບ ລາຄາເກືອບບໍ່ພໍເລີຍເນາະ. ເມື່ອຍ ເມື່ອຍ ເມື່ອຍ. ພອງເອົາບໍ່ ຈັກຄຸ? ຄຸໜຶ່ງມີຈັກສອບນີ້? ຈັກຄຸຕໍ່ສອບ? 12 12 ຄຸຕໍ່ສອບ. ແມ່ນ. 12 ຄຸນີ້ລໍໜຶ່ງ. ໂດຍ. ຫົກຄຸລໍໜຶ່ງ. ເອີ ສັດນອກ ພີ່ນ້ອງເອີຍ ປ້າດ. ຊົນໄປ ດຽວຈັກໜ້ອຍເພິ່ນນັ້ນ ຈັ່ງວ່າກັນອີກເທື່ອໜຶ່ງ. ຂໍເຂົ້ານ້ຳເຂົ້າທ່າກ່ອນ ພີ່ນ້ອງເອີຍ. ຈະລົງແລ້ວແຫຼະ ພໍດີ. ມາພີ່ນ້ອງມາ ບາດນີ້ເພິ່ນຂົນບລັອກມາອີກແລ້ວ ພີ່ນ້ອງເອີຍ ລົດທີສາມແລ້ວບາດນີ້. ໂອ້ ໂອ້ ທາງນັ້ນກະສົມປູນຕໍ່ ພີ່ນ້ອງເອີຍ ຍັງບໍ່ພໍຂ້າງທາງຫຼັງ. ເພິ່ນສົມປູນຕໍ່ອີກ. ນີ້ຈາກພື້ນທີ່ ກໍເລີຍກະບໍ່ໄດ້ພີ່ນ້ອງເອີຍ ເພາະວ່າກະຄານຍັງບໍ່ແລ້ວພີ່ນ້ອງເອີຍເນາະ ຍັງບໍ່ແຫ້ງແນ່ ແລ້ວກະຕີອອກບໍ່ໄດ້ພີ່ນ້ອງເອີຍເນາະ ກໍເລີຍມີແຕ່ມື້ອື່ນເພິ່ນຊິແກະແບບຄານອອກ ແລ້ວກະເພິ່ນກະຊິກໍ່ຕໍ່ເລີຍພີ່ນ້ອງເອີຍເນາະ. ແລ້ວປາອັນຕະລາຍພຸ້ນເນາະ ດຽວເບິ່ງລະ ຈອງລົດໄປດິນໄວ້. ອໍ ບລັອກກອງພູນພີ່ນ້ອງເອີຍ. ພີ່ນ້ອງວ່າມື້ວານຮະ ໂອ້ ປິດກ້ອງກັນທັງທີ່ທັງລຸ່ມນີ້ ເຂົາເນາະ ຂຶ້ນມາກໍບໍ່ເນາະ ປິດກ້ອງກໍໄດ້ ບໍ່ເປັນຫຍັງເນາະ ຄ່ອຍວ່າກັນ ໄດ້ບໍ່ ບໍ່ເນາະ. ສົ້ມບັດນີ້ເຫຼືອເລີຍບັດນີ້ເນາະ ເຫຼືອຊິໄດ້ເທເນາະ. ເອີ ອາດຈະບໍ່ທົດແທນກັນໄດ້ ແຕ່ວ່າອ້າຍກໍຫວັງວ່າມັນຈະຊ່ອຍໃຫ້ນ້ອງຈັກໜ້ອຍເນາະ ແຕ່ວ່າມັນທົດແທນກັນໄດ້ ແຕ່ວ່າ ເອົາທໍ່ນ້ຳຊຸບໃສ່ເລີຍບໍ່ນີ້? ໂອ້ຍ ບໍ່ໄດ້ໃຈກັບນ້ຳນີ້ເນາະ ສາອີ່ຫຼີ. ພີ້ມັນອອກທາງນີ້ນະອ້າຍ ນະ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວກະລຳລາກ່ອນເດີ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ທີ່ວ່າເພິ່ນຕອນນີ້ກະກຳລັງເທຄານຂອງບ້ານນ້ອງສາວພອນ ພີ່ນ້ອງເອີຍເນາະ ກະໃກ້ຈະສຳເລັດແລ້ວ ພີ່ນ້ອງເອີຍເນາະ. ກະມື້ອື່ນຄືວ່າທາງຊ່າງເພິ່ນກະຊິດຳເນີນການກໍ່ເລີຍ ພໍ່ແມ່ພີ່ນ້ອງເອີຍເນາະ. ສຸຂະສຸກຄົນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ໝົດທຸກຜູ້ທຸກຄົນ. ໂດຍ ບາຍບາຍ ໂດຍ.